ສະບາຍດີພີ່ນ້ອງ ສະບາຍດີ FC ບ່າວສົມບູນ ກໍຄືດັ່ງເຊັ່ນເກົ່າເຊັ່ນເຄີຍລະພີ່ນ້ອງ ບ່າວສົມບູນຢູ່ກັບຊົນນະບົດ ເກາະຕິດກັບວິຖີຊີວິດຊາວບ້ານແບບນີ້ ບໍ່ໄດ້ຄ່ອຍໄປທາງອື່ນດອກພີ່ນ້ອງເອີຍ. ແຕ່ລະມື້ກໍຈະຫາເລາະເບິ່ງວິຖີຊີວິດຂອງຊາວບ້ານພີ່ນ້ອງ ຖ້າວ່າເຈີຄອບຄົວໃດທຸກຍາກຂາດເຂີນ ພໍຊ່ວຍເຫຼືອໄດ້ກໍຊ່ວຍພີ່ນ້ອງເອີຍ. ຖ້າວ່າເຈີສິ່ງທີ່ວ່າບ່າວສົມບູນຊ່ວຍເຫຼືອຄ້ຳຊ່ຳຈູນໄດ້ກະຊ່ວຍເຫຼືອ ເພາະວ່າມາເກາະຕິດວິຖີຊົນນະບົດ ມາເຫັນຄວາມທຸກຄວາມຍາກ ແລ້ວກະມາເຫັນວິຖີຊີວິດແບບດັ້ງເດີມນະພີ່ນ້ອງ. ສິ່ງທີ່ເຮົາແບ່ງເບົາໄດ້ ເຮົາກະແບ່ງເບົານະພີ່ນ້ອງ. ມາທ່ຽວຊົນນະບົດແບບນີ້ ຖືວ່າມີຄວາມສຸກທີ່ໄດ້ຊ່ວຍເຫຼືອເພື່ອນມະນຸດບາງຄອບຄົວພີ່ນ້ອງ ກໍບໍ່ສະເໝີໄປວ່າຈະຊ່ວຍທຸກຄອບຄົວ. ເຫັນຄອບຄົວໃດລຳບາກ ຖືວ່າມັນເກີນເຫຼືອບ່າກວ່າແຮງ ບ່າວສົມບູນກໍຈະຍື່ນມືໄປຊ່ວຍເດ້ພີ່ນ້ອງເອີຍ. ອັນນີ້ຄືການເຄື່ອນໄຫວ ຫຼືວ່າການເກາະຕິດຊີວິດຂອງຊາວຊົນນະບົດພີ່ນ້ອງເອີຍ. ຢູ່ໝູ່ບ້ານຊົນນະບົດ ກະມີຄວາມສຸກກັບທ້ອງຖິ່ນດິນນາ ມີຄວາມສຸກກັບບັນຍາກາດ ກັບງົວກັບຄວາຍ ກັບສັດສາວາສິ່ງແບບນີ້ແຫຼະພີ່ນ້ອງເອີຍ. ບ່າວສົມບູນສະອອນຕັ້ງແຕ່ວິຖີຊີວິດແບບດັ້ງເດີມ ວິຖີຊີວິດແບບເກົ່າແກ່ ແລ້ວກະເຂົາເຈົ້າແບບວ່າຢູ່ກັບສັດສາວາສິ່ງແບບຄ້າຍໆຄືມິດພີ່ນ້ອງເອີຍ. ລ້ຽງງົວກະປ່ອຍ ຫຼືວ່າຫາກິນກັບງົວກັບທຳມະຊາດພີ່ນ້ອງ. ຄືງົວເຂົາເຈົ້ານີ້ກະຄຸ້ນຂະໜາດໃດພີ່ນ້ອງເອີຍ. ເຂົາເຈົ້າສາມາດຕັ້ງຊື່ໃຫ້ງົວເຂົາເຈົ້າໄດ້ເລີຍພີ່ນ້ອງ. ງົວເຂົາເຈົ້ານີ້ເຖິງເວລາເຂົາເຈົ້າຈະປ່ອຍຂຶ້ນພູຂຶ້ນຜາ ມັນໄປນອນຢູ່ພູຢູ່ຜາກະຢ່າພີ່ນ້ອງ ແຕ່ວ່າຖ້າເຈົ້າຂອງຂຶ້ນໄປຫານັ້ນນະ ເຂົາເຈົ້າເອີ້ນຊື່ມັນ ຖ້າວ່າສັດລ້ຽງເຂົາເຈົ້າໄດ້ຍິນ ມັນກະສາມາດມາຫາເຂົາເຈົ້າໄດ້ເລີຍພີ່ນ້ອງ. ອັນນີ້ກະບໍ່ຮູ້ວ່າເຂົາເຈົ້າມີສູດລ້ຽງແບບໃດ ທີ່ວ່າເຮັດໃຫ້ສັດລ້ຽງນະ ມັນຄຸ້ນ ແລ້ວກໍມັນຈຳສຽງຮ້ອງຂອງເຈົ້າຂອງມັນໄດ້ພີ່ນ້ອງ. ບ່າວສົມບູນເຄີຍເຫັນຫຼາຍໆເທື່ອ ທີ່ວ່າເຂົາເຈົ້າມີວຽກມີງານນະ ສົມມຸດວ່າເຂົາເຈົ້າມີງານດອງງານຫຍັງບໍ່ນະພີ່ນ້ອງ ເຂົາເຈົ້າຂຶ້ນໄປຫາງົວຢູ່ເທິງພູເທິງຜານະ ເຂົາເຈົ້າເອີ້ນຊື່ມັນ ມັນກະຈະມາເປັນຝູງເລີຍພີ່ນ້ອງ ເພາະວ່າມັນຈະຈື່ເຈົ້າຂອງຂອງມັນນະງົວ. ອັນນີ້ກະ ຄັນຊິເວົ້າແລ້ວກະເປັນການຊິນເຄີຍທີ່ເຂົາເຈົ້າລ້ຽງ ແບບວ່າດຳລົງຊີວິດຢູ່ກັບມັນແບບວ່າຫຼາຍພ້າຫຼາຍປີ ຢູ່ແບບນີ້ ງົວກະລຶ້ງກັບສະພາບຄົນແບບນີ້ນະພີ່ນ້ອງ. ບໍ່ວ່າແຕ່ງົວນະພີ່ນ້ອງ ເຂດນີ້ນະ ສັດສາວາສິ່ງເຂົາເຈົ້າທຸກໆຊະນິດນະ ເຂົາເຈົ້າປ່ອຍໄປຄືວ່າມັນຊິຈັບຍາກເລີຍພີ່ນ້ອງ ແຕ່ຄວາມຈິງແລ້ວບໍ່ໄດ້ຍາກເລີຍ ທັງໆທີ່ວ່າບໍ່ເຄີຍຜູກຈັກເທື່ອກໍຢ່າພີ່ນ້ອງ ແຕ່ເວລາຈະຈັບນະ ຄືແບບວ່າງ່າຍທີ່ສຸດນະ ບໍ່ແມ່ນເລື່ອງຫຍຸ້ງຍາກຂອງເຂົາເຈົ້າໃດ໋ພີ່ນ້ອງເອີຍ. ຊິເປັນໝູ ເປັນໝາ ແບ້ ງົວ ຄວາຍ ເປັດ ໄກ່ກໍຄືກັນພີ່ນ້ອງ ປ່ອຍໄປເຂົ້າປ່າເຂົ້າດົງ ແຕ່ວ່າຍາມຈະຈັບຄືວ່າງ່າຍສຸດເລີຍ. ສຳລັບເຂດນີ້ນະ ຄືຊິຍັງອີກດົນພີ່ນ້ອງ ເຂົາເຈົ້າຈຶ່ງຈະປ່ຽນແປງວິທີດຳລົງຊີວິດຂອງເຈົ້າແບບນີ້. ບ່າວສົມບູນຄາດກະວ່າຈະຍັງອີກປະມານໝ່ອງ 20 ປີ ຫຼື 30 ປີຂ້າງໜ້າ ວິຖີຊີວິດແບບນີ້ຈຶ່ງຊິຫັບຫາຍໄປນະພີ່ນ້ອງເອີຍ. ເພາະວ່າການດຳລົງຊີວິດຂອງເຈົ້ານະ ມັນສືບທອດລຸ້ນຕໍ່ລຸ້ນ ແບບວ່າຮັກສາຮີດເກົ່າຂອງເດີມໄວ້ນະພີ່ນ້ອງ. ເຮັດຫຍັງແມ່ເຖົ້າເນາະ? ພິ ຕາໂຕນະ ຕາບັດ. ເສຍເຮັດອີ່ຫຍັງນີ້? ປະມັນໄວ້ແລ້ວແຫຼະແມ່ເຖົ້າເອີຍ ເຫັນບໍ່? ປະມັນໄວ້ ເວລາຝົນຕົກມັນກໍບໍ່ພັດດິນໄປ. ມັນບໍ່ມາບໍ່? ບໍ່ແມ່ເຖົ້າ ນ້ຳລິນບໍ່ໄຫຼແລ້ວບໍ່? ຮະ? ເດີອັນບໍ່ໄຫຼແລ້ວ. ລາວບໍ່ ແມ່ເຖົ້າລາວບໍ່ຄ່ອຍໄດ້ຍິນພີ່ນ້ອງ. ໂອ້ ລາວບໍ່ຄ່ອຍໄດ້ຍິນປານໃດ. ສູບອີ່ຫຍັງຫັ້ນນະ? ບໍ່ ຫືດບໍ່? ຫືດບໍ່ໃນມືເຈົ້າ? ນີ້ໆ ຫືດບໍ່? ຕາກເອງບໍ່? ເຮັດເອງບໍ່? ກອກຫັ້ນນະເຮັດເອງບໍ່? ເຄີຍງວຍນຳ ທີ່ວ່າຊື້ເອົາບໍ່ໄດ້ຊື້ເນາະ. ອັນນີ້ແມ່ນກອກສູບຢາພີ່ນ້ອງ. ແຂ້ວແຊດ ບໍ່ເຄີຍແຂ້ວ. ສະນັ້ນແຫຼະ ດູດຢາແນ່. ສະບູໂນ. ເຮັດແບບນັ້ນເນາະ ຢາເນາະ. ຢາກະບັ້ງເນາະ ໄປເອົາປູກເອງບໍ່? ຢາເຂົາເຈົ້າຢູ່ໃນກະບັ້ງພີ່ນ້ອງ ເຂົາເຈົ້າປູກເອງ ແລ້ວເຂົາເຈົ້າກະມາເຮັດກອກ ກະເຮັດເອົາເອງໄດ໋ພີ່ນ້ອງ. ສ່ວນຫຼາຍຈະມີແຕ່ຄົນເຖົ້າ ຖ້າເປັນຜູ້ສາວຍຸກໃໝ່ຄຸມື້ນີ້ ເຂົາເຈົ້າກະບໍ່ສູ້ໄດ້ສູບດອກ. ເຂົາເຈົ້າສູບກະສູບຢາແບບຢາໂຮງງານ ແຕ່ວ່າຄວາມຈິງແລ້ວຢາໂຕນີ້ນະ ຈະຫອມກວ່າຢາທີ່ວ່າຜະລິດອອກມາແຕ່ໂຮງງານນະພີ່ນ້ອງ. ໄດ້ໃນ ເຈົ້າປຽດເບິດໄກ່ໜຶ່ງ. ໂອ້ ບໍ່ເດີງອອນເຈົ້າ. ເດີງອອນເຈົ້າ. ເອົາຕົວນີ້ເດ້ ກ່ອນອັນຕົວນີ້ຈ້າ ກ່ອນນາວ ກ່ອນໄວ້ ອໍ ຜູ້ເປີດເລີດງວງ. ໄປມາເອ້ ກ່ອນນັ້ນ ກ່ອນໄວ້ ແລງ ແຕງ ອັນຕະໄອ ໃນແຄະນ້ຳມັນເປົ່າຍ້ອຍ. ວ່າແມ່ເຖົ້າ ຫືດໂຕໃນກັບຫືດອັນ ຫືດໂຮງງານໂຕໃດແຊບ? ໂຕນີ້ບໍ່ແຊບກວ່າ? ເຈົ້າມັກໂຕນີ້ບໍ່? ລາວບໍ່ຮູ້ ພີ່ນ້ອງ ລາວບໍ່ຮູ້ເວົ້າ. ລາວບໍ່ຮູ້ພາສາລາວ ລາວຮູ້ແຕ່ພາສາບລູລາວ. ຫືດເມືອຕະກັບຫືດຢວນນັ້ນ ໂຕໃດແອມ? ໂຕໃດ? ໂຕໃດແອມ? ເກືອບເມື່ອຍບໍ່ສະອຸຍນີ້? ຮະ? ເກືອບເມື່ອຍບໍ່ວະສະອຸຍ? ລົມກັນບໍ່ຄ່ອຍຮູ້ເລື່ອງພີ່ນ້ອງເອີຍ ບໍ່ຮູ້ພາສາລາວ. ໂອ້ ຟືນນີ້ກໍຫຼາຍແທ້ໆ ພີ່ນ້ອງເອີຍ. ອັນນີ້ເຂົາເຈົ້າສະສົມໄວ້ດັງຍາມຝົນພີ່ນ້ອງເອີຍ. ສຳລັບເຂດນີ້ນີ້ຖືວ່າບໍ່ຕ້ອງຫ່ວງເລີຍວ່າເລື່ອງຟືນນະ ຫຼາຍພີ່ນ້ອງເອີຍ ຟືນດັງນີ້ນະ. ອັນນີ້ແມ່ນເຂົາເຈົ້າເກັບສະສົມໄວ້ເພື່ອລະດູຝົນພີ່ນ້ອງ ເພາະວ່າເຂດນີ້ລະດູຝົນມັນແກ່ຍາວນະ ກໍຈະຕ້ອງຈຳເປັນຕ້ອງຫາຟືນສະກົວໄວ້ເຕັມກ້ອງຕະລ່າງເດ້ພີ່ນ້ອງ. ອັນນີ້ວ່າເຂົາເຈົ້າຂົນມາບໍ່ທັນເບິດ ຫຼັກໆກໍແມ່ນໄດ້ມາຈາກໄມ້ຢາງໂບງພີ່ນ້ອງ ອັນໜຶ່ງ ອັນທີສອງກໍແມ່ນຟືນ ເອົາມາແຕ່ສວນແຕ່ໄຮ່ພີ່ນ້ອງ ເປັນໄມ້ຕາຍຢືນ ເຂົາເຈົ້າກໍຕັດແລ້ວກໍແບກ. ບາງຄອບຄົວທີ່ບໍ່ມີລົດໄຖ ບາງຄອບຄົວມີລົດໄຖກໍເອົາໃສ່ລົດໄຖມາເຮືອນພີ່ນ້ອງເອີຍ. ສະຫຼຸບແລ້ວວ່າຄົນຊົນນະບົດນີ້ນະພີ່ນ້ອງ ທຸກສິ່ງທຸກຢ່າງນີ້ ຄືວ່າເປັນວຽກບ້ານວຽກເມືອງເນາະ ເຂົາເຈົ້າຈະມີການສາມັກຄີຜູກພັນກັນເປັນຢ່າງດີເດ້ພີ່ນ້ອງເອີຍ. ເປັນຕົ້ນວ່າຄືການອອກແຮງງານບ້ານ ຫຼືວ່າວຽກບ້ານ ສິ່ງໃດທີ່ມີປະໂຫຍດກ່ຽວກັບບ້ານ ແລ້ວເຂົາເຈົ້າຈະກຸ້ມລຸມສາມັກຄີກັນແບບສະໜິດແໜ້ນແຟ້ນພີ່ນ້ອງ ຫຼືວ່າພີ່ນ້ອງປ້ອງປາຍນະຫາມາຊ່ວຍເຫຼືອ ເຂົາເຈົ້າກໍຈະບໍ່ໄດ້ຄິດໄລ່ເປັນເງິນເປັນຄຳ ເຂົາເຈົ້າຈະເຂົ້າແຮງກັນ ສາມັກຄີກັນ ແລກປ່ຽນແຮງງານລະຫວ່າງເຮືອນນີ້ກັບເຮືອນອື່ນເດ້ພີ່ນ້ອງ. ເອົ້າ ພີ່ນ້ອງ ສຳລັບການເລາະບ້ານ ຊົມວິຖີຊີວິດແບບດັ້ງເດີມຂອງຊົນເຜົ່າບລູ ຫຼືວ່າຊົນນະບົດລາວນີ້ນະພີ່ນ້ອງ. ສຳລັບຄລິບນີ້ກໍຊິຂໍຈົບພຽງເທົ່ານີ້ພີ່ນ້ອງ. ຢ່າລືມກົດໄລ້ ກົດແຊ ກົດຕິດຕາມ ເພື່ອຕິດຕາມວິຖີຊົນນະບົດຂອງຊາວບ້ານເຂດຊົນນະບົດລາວພີ່ນ້ອງ. ສຳລັບຄລິບນີ້ກໍຂໍຂອບໃຈພີ່ນ້ອງທີ່ຮັບຊົມຄລິບ. ຂໍຂອບໃຈ.